ເປັນວ່າບ່າວອຶ່ງກໍກະກຽມຮຽບຮ້ອຍແລ້ວເນາະ ໃນການຊິເດີນປ່າແຖວນີ້ ກໍລໍຖ້າແຕ່ໝູ່ພວກເນາະ ຊິມາ ກໍຊິໄດ້ອອກເນາະພີ່ນ້ອງເນາະ. ຄືເກົ່າພີ່ນ້ອງເອີຍ ວິບາກເຮົາຄືເກົ່າອີກພີ່ນ້ອງເນາະ ເຕັມສະຕຣິງ ໝໍນີ້ຢູ່ນີ້ ໂອ້ ເຫັນແຕ່ໜ້າໄປແວະຢູ່ໜ້ອຍໜຶ່ງອອກມາພີ່ນ້ອງເອີຍ. ມັນຄືເກົ່າຄືເດີມນີ້ພີ່ນ້ອງເອີຍ. ລໍຖ້າແຕ່ໝູ່ມາເນາະ ແລ້ວກໍເດີນທາງເນາະພີ່ນ້ອງເນາະ. ອ້າວ ຝາກຕິດຕາມໜ່ອຍເດີ ວ່າຊິໂຊກຊິໝານຫຼືບໍ່ເນາະ ໄປທ່ຽວນີ້ພີ່ນ້ອງເອີຍ. ດົນແລ້ວບໍ່ໄດ້ໄປເນາະ ຢ່າຟ້າວເບື່ອຟ້າວຊັງກັນເດີພີ່ນ້ອງເອີຍ ບໍ່ຄ່ອຍໄດ້ເຮັດຄລິບເນາະ ເນື່ອງຈາກວ່າເວລາກໍບໍ່ຄ່ອຍຫຼາຍພີ່ນ້ອງເອີຍ ໃນການອອກໄປ ດົນໆໄດ້ອອກເທື່ອໜຶ່ງນຳເພິ່ນເນາະ ອອກປ່າ ແຕ່ວ່າໃຈມັກກໍຕ້ອງໄປພີ່ນ້ອງເອີຍ. ໂຕນີ້ກໍລືມສາກຊ້ຳພີ່ນ້ອງເອີຍນີ້ ລືມສາກຊ້ຳນີ້ ກ້ອງນີ້ ແບັດເຫຼືອແຕ່ສອງກ້ອນເນາະ ແລ້ວກໍໄປຄືນໜຶ່ງອາດຊິພໍເນາະ ແລ້ວກໍດີ ອາດຊິພໍພີ່ນ້ອງເອີຍ. ໂຕນີ້ກໍເອົາໃສ່ຖ່າຍທົ່ວໄປເນາະພີ່ນ້ອງເນາະ. ໄປປ່າອີກຕາມເຄີຍເດີພີ່ນ້ອງເນາະ ມື້ນີ້ກໍຊິໄປສະຖານທີ່ເກົ່າເນາະ ເພາະວ່າມື້ນີ້ຝົນຕົກເນາະ ບ່າວອຶ່ງລະຊິອອກໄປອີກເນາະພີ່ນ້ອງເນາະ. ຝາກຕິດຕາມແດ່ເດີເນາະ ຊ່ອງບ່າວອຶ່ງສາຍລ່າແນວທາງຄົນດົງເນາະພີ່ນ້ອງເນາະ. ເອົາ ອຶ່ງກໍຂໍຂອບອົກຂອບໃຈເນາະ ນຳ FC ທຸກໆຄົນເດີ ແລ້ວຝາກໄປຕິດຕາມວ່າບ່າວອຶ່ງຊິໄດ້ຫຍັງ ຊິໝານ ຊິໂຊກຊິໝານບໍ່ເນາະ. ແຕ່ຕາມຕົວຈິງ ບ່າວອຶ່ງເອົາໄກ່ໄປນຳພີ່ນ້ອງເອີຍ ເອົາໄກ່ຕໍ່ໄປນຳໂຕໜຶ່ງເນາະ ເພາະວ່າເນື່ອງຈາກວ່າຝົນຕົກແຫຼະ ໄກ່ມັນຫ້າວພີ່ນ້ອງ ໄກ່ມັນຫ້າວ ບ່າວອຶ່ງກໍເລີຍວ່າຊິເອົາໄກ່ໄປນຳເນາະພີ່ນ້ອງເນາະ. ແລ້ວໄປຕໍ່ເນາະ ແຕ່ກາງຄືນລະຊິເລາະແຍງ ຖ້າວ່າມີໂອກາດໄດ້ພໍ້ເນາະ ສັດໃຫຍ່ ແຕ່ບ່າວອຶ່ງກໍບໍ່ເຄີຍໄດ້ສັດໃຫຍ່ດອກວ່າຊັ້ນຊະ ແຕ່ວ່າເປັນນາຍພານໃໝ່ເນາະ ກໍຝາກເນື້ອຝາກໂຕເນາະ ຝາກຕິດຕາມໄວ້ເນາະ. ດຽວນີ້ຊິໄດ້ໄປຮຽນຮູ້ນຳບ່າວຮຽງ ແລ້ວກະພານກະປູເພິ່ນແດ່ເນາະ ພານໝອກພານມອງໝົດນັ້ນເນາະ ເພາະວ່າເຮົາກະໄດ້ໄປສົມທົບກັບເພິ່ນແຫຼະເນາະ ແຕ່ວ່າບໍ່ຮູ້ວ່າມື້ໃດຊິໄດ້ມີໂອກາດໄປຮ່ວມງານກັບເພິ່ນເນາະພີ່ນ້ອງເນາະ. ເອົາ ກ່ອນອື່ນກໍຂໍຝາກຕິດຕາມແດ່ເດີ. ໄປ ເດີນທາງເນາະ. ລົງມາຄືນນີ້ ໄປກັນສີ່ຫ້າຄົນພຸ້ນແຫຼະ ໝູ່ນຳກົ້ນ ຂີ່ມານຳກົ້ນ ເພິ່ນຊິໄປ ບໍ່ ເຂົາໄປທາງອັນພຸ້ນແຫຼະ ແຖວລວງແຮ້ວ ແຖວເຈົ້າໄປຍິງໝາກໄຮພຸ້ນ. ໂອ້ ພຸ້ນ. ໄປທາງນັ້ນ ມັນ ໃຜຊິໄປກ່ອນ? ຈອກບໍ່? ເຫັນບໍ່? ໄປກ່ອນແລ້ວບໍ່ຄົນໜຶ່ງ? ຊິແມ່ນຊັ້ນນະ. ລົດອັນນັ້ນແຫຼະ ລົດນ້ອຍ ລົດຄັນນ້ອຍໆຫວາ? ແມ່ນ ແຫຼະ ຄັນສີດຳ. ແມ່ນແຫຼະ ຄວນຖ້ານະ ຍັງອີກສາມນຳຫຼັງ. ຕາບໍ່ໄດ້ໄປ? ໄປ ໄປນຳກັນ. ເພິ່ນມານຳຫຼັງໝູ່ ມື້ນັ້ນກໍນຳຫຼັງ. ຫຼາຍບໍ່ໄກ່? ວ່ານະ ໄກ່ສີສະອາດ ກຳລັງຊິເອົາໄປລອງເບິ່ງ. ພໍແລ້ວ ໄປ ຝົນຕົກ. ເປັນຈັ່ງໃດຄືນນີ້ ໄປແຖວໃດຄືນ? ບໍ່ມີອຶ່ງ ອຶ່ງບໍ່? ມັນບໍ່ແມ່ນຍາມມັນບໍ່ນະ? ຈັ່ງວ່າ ໄປສອງຄືນໄດ້ໄປ. ບໍ່? ຄືນກ່ອນກໍໄປ ຍ່າງບໍ່? ຍ່າງ ອຶ່ງ 70 ໂຕ. ໂອ້ ໄປຄືນນີ້ໄດ້ອຶ່ງ 20 ໂຕ. ບໍ່ພໍບໍ່ຍ່າງກໍດີ? ໂອ້ຍ ບໍ່ໄດ້ຍ່າງນະ ມັນຄົນຫຼາຍ. ບໍ່? ສ່ວນ ມື້ແລງເຈົ້າວ່າຫຼາຍຢູ່ບໍ່ເຈົ້າ? ບໍ່ ຄັນທາງນັ້ນບໍ່ເປັນຫຍັງ. ບໍ່? ບໍ່ຫຼາຍ ມີແຕ່ແຖວນີ້ເນາະ ມັນມີເນາະ. ນອນທາງນັ້ນແຕ່ວ່າ. ໄປ ຂ້າມຫົວໄປກ່ອນ. ເອົາ ຍັງຖ້າອີກສອງຄົນພີ່ນ້ອງເອີຍ ຈະໄດ້ ຜູ້ໜຶ່ງກໍວ່າແລ່ນນຳກົ້ນກັນມາ ເພາະບໍ່ເຫັນກັນພີ່ນ້ອງເອີຍ ເສຍເຫັນເຫັນໂລດ. ໄກ່ຕໍ່ພີ່ນ້ອງ. ໂອ້ ໝໍ້ນີ້ມີແຕ່ວ່າຕົ້ມເປື່ອຍໆ ສົດຈະໄດ້ນີ້ ເອົາ ອັນນີ້ເຈົ້າຂອງຕົ້ມເປື່ອຍໆ ສົດກັນ ຊິໄດ້ຊື້ໃໝ່ລະບັກປ້າຍໜັກນະ. ເອົາບໍ່ໄດ້ກໍມີແຕ່ຄົນຜຸ ຄົນຜຸຫົວ. ນີ້ແຫຼະພີ່ນ້ອງເອີຍ ຮອດທາງຂຶ້ນ. ນ ເຂົາຊິໄປທາງນັ້ນ ຈອດກ່ອນ. ໄປດ້ານໜ້າບໍ່? ເອີ ເຂົາຊິໄປຕໍ່ຕອນແລງ ແລ້ວເຂົາຈຶ່ງຊິອອກມາໄປຫາເຮົາຢູ່ພຸ້ນ. ເຮົາກໍໄປຕໍ່ຢູ່ໝ່ອງຮ່ອງໂຕໝ່ອງເພິ່ນໃສ່ໝ້ອງຫັ້ນ ລົງຕອນນັ້ນກ່ອນ. ເອີ ຕໍ່ຄ່ຳໆ ແລ້ວເຮົາຈັ່ງໄປແຄມຮ່ອງ ປະມານນັ້ນ. ແຕ່ວ່າອີລຸງພັນນະ ລາວໄປກ່ອນເລີຍ. ອີລຸງຫຍັງເກາະ? ເຂດ. ເອີ ອີລຸງເຂດ. ເຂດລາວໄປນີ້ຫວາ? ລາວໄປແລ້ວບໍ່? ໄປແລ້ວ. ລາວຕ້ອງໄປໃສ? ໄປໃຫ້ລາວຂຶ້ນກ່ອນ ລາວໄປຊ້າລົດອັນນັ້ນເນາະ ໃຫ້ລາວໄປກ່ອນ ລາວໃຫ້ລາວຊິໄປຖ້າຢູ່ຫ້ວຍພຸ້ນແຫຼະ ຄັນລາວໄປຖ້າ. ເຈົ້າຊິໄປນີ້ບໍ່? ເອະ ໂຕໃດຊັ້ນນະ? ທາງຫ້ວຍໃຫຍ່ພຸ້ນບໍ່? ຕາຍ. ໂອ້ຍ ເມື່ອຍ ບໍ່ໄຫວ ບໍ່ລອດແລ້ວ ບໍ່ໄດ້ ບໍ່ໄດ້. ຂາບໍ່ເຖິງ ໂອ້. ຢູ່ນີ້ແຫຼະໂຕກູຍອມ. ລົງມາຊ່ອຍກູເດີ ຢູ່ນີ້ເດີ. ລອງເບິ່ງ. ມາເດີ. ໂອ້ຍ. ພີ່ນ້ອງເອີຍ ເບິ່ງຖະໜົນຫົນທາງພີ່ນ້ອງ. ດຽວໆ ໜຶ່ງ ສອງ ສາມ. ບໍ່ເຫັນນະ. ເອີຍ ເຫັນບໍ່ຮອຍລົດລາວ? ເຫັນ. ໂອ້ ເຫັນຢູ່ເດີ ເຫັນຮອຍລາວຢູ່. ຄືບໍ່ມານຳເຮົາ? ຮະ? ເຮົາບໍ່ຊິໄປ. ແລ້ວວ່າຮອຍລົດລາວຂຶ້ນເຫັນແມ່ນບໍ່? ເຫັນ. ກັນດານຫຼາຍພີ່ນ້ອງເອີຍ. ມັນຈັກມັນເປັນຫຍັງ ມັນຢາກເງາະ ຢາກດັບໂລດ. ຄາດບໍ່ຕັດອີກແລ້ວບໍ່ຈັກ. ບໍ່ ເງາະມັນບໍ່ກົວ ຂອງມັນລົດເກົ່າ ລົດໃໝ່. ໂອ້ ຮະ ເຫັນຮອຍລາວຢູ່. ປານລາວໄປໄດ້ເສີຍຜູ້ດຽວ. ຂຶ້ນນີ້ ນີ້ນະນີ້ ລາວກໍບືນຕາຍແລ້ວລະ. ແຕ່ອີ່ຕົນລະສຸດຍອດ ປີບາ ພາລາວ ໃຫ້ລາວໄປຜູ້ດຽວ. ໄປ ບໍ່ແມ່ນຊິໃຫ້ເພິ່ນໄປກ່ອນ ໃຫ້ເພິ່ນຖ້າຢູ່ນີ້. ສຸກຊອງເອົາຕົວ. ເອົາ ພີ່ນ້ອງເອີຍ ເຮົາຊິໄດ້ຈອດລົດໄວ້ນີ້ໄດ້ບາດນີ້ ຊິໄປຕໍ່ເບິ່ງກ່ອນເນາະ ຊ່ວງແລງ ແຕ່ວ່າບໍ່ທັນຮອດທັບເຮົາ ພີ່ນ້ອງເອີຍ. ນີ້ ພານຕາເພິ່ນຊິເຂົ້າໄປພຸ້ນເບື້ອງນັ້ນພີ່ນ້ອງ ເຂົ້າໄປທາງນັ້ນ ເຂົ້າໄປທາງນັ້ນເລີຍພີ່ນ້ອງ. ສ່ວນບ່າວອຶ່ງເອງກໍຊິໄປທາງພີ້ ຄົນລະພາກທາງກັນພີ່ນ້ອງເອີຍ ຄົນລະພາກທາງ. ອຶ່ງຊິລົງໄປເບື້ອງນີ້. ແຕ່ວ່າສຽງນົກນີ້ກວນຫູແທ້ພີ່ນ້ອງເອີຍ. ແມ່ນບໍ່ນະ? ໄປເຖິງ ຄືແທ້ເດ. ໃຜບໍ່ຢູ່ ກູຊິຢູ່. ຮະ ນົກອັນນີ້ວົດແນວນີ້ນີ້ ປະ ມີສ່ວນເລີຍ. ໂຕແມ່ນ ບໍ່ມີສ່ວນ. ເອົາ ກຽມ ກຽມ ເອົາ ກຽມເຄື່ອງກຽມຂອງແລ້ວພີ່ນ້ອງເອີຍ. ໄປ ຍ່າງເຮົາ. ປາລົດຢູ່ຫັ້ນຍ່າງ. ໂອ້ ນີ້ພີ່ນ້ອງ ພີ່ນ້ອງ ພີ່ນ້ອງ ນີ້ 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 ຮອຍບັກເຄັ່ງແລ້ວພີ່ນ້ອງເອີຍ. ເຂົ້າໄປໃນ ເຂົ້າໄປໃນດົງຕົວນີ້. ດຽວເຂົ້າໄປນີ້ພີ່ນ້ອງເອີຍ ບໍ່ໄດ້ນະ ອາດຈະຢູ່ແຖວໆນີ້ແຫຼະພີ່ນ້ອງເອີຍ ມັນມີທາງ. ກໍຊິໄປພີ່ນ້ອງ. ສຽງນົກຮ້ອງຄືຊິໝາກໄຮມີຫຼາຍພີ່ນ້ອງ ຕັ້ງໝາກໄຮ. ໄປ ໄປ ໄປ. ອກໝາກຫົວໂລ້ນພີ່ນ້ອງເອີຍ. ນີ້ດອກໝາກຫົວໂລ້ນ. ແຕ່ວ່າກົກມັນນີ້ ກົກມັນ. ພີ່ນ້ອງເອີຍ ຊື້ກ້ອງໃໝ່ ປືນນີ້ບໍ່ໄດ້ແບນ ພີ່ນ້ອງເອີຍ ນີ້ ລືມ ຈອດລົດຈຶກມາກໍມາຕໍ່ເລີຍໂລດ ພີ່ນ້ອງເອີຍ. ໂອ້ຍ ນາຍ ມັນມາໄກ ບໍ່ຈັກຊິເຮັດ ຍິງເລີຍ. ໂອ້ ຕາຍ ຕາຍ ຕາຍ. ນາຍແຮງ ນາຍແຮງ ພີ່ນ້ອງເອີຍ. ໂອ້ ຕາຍແລ້ວ ປາບິນໄປພຸ້ນເລີຍ. ໂອ້ຍ ນາຍເດ້ ພີ່ນ້ອງເອີຍ. ນາຍສະ ໂອ້ ນີ້ ນີ້ ພີ່ນ້ອງ ນີ້ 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 ມາຕຳນີ້ ນີ້ ນີ້ ເນາະ ພີ່ນ້ອງ ຕຳນີ້ ຫຸງໄກ່ງ່ອຍຢູ່ພຸ້ນ ຢູ່ໝ່ອງລຳໄມ້ເດ້ ພີ່ນ້ອງ. ໂອ້ຍ ນາຍເດ້ ບໍ່ໄດ້ພໍ 5 ນາທີ ນ້ອງເອີຍ ມາແຫກມານແຫກສວຍເອົາແທ້ເດ້. ອູ້ ກູລືມ ກູໃສ່ກ້ອງຫັ້ນ ກ້ອງບໍ່ທັນໄດ້ແບນ. ນາຍອີ່ຫຼີ ໂອ້ຍ ຊົ່ວຄັກ ກ້ອງຫັ້ນນາ ກ້ອງຫັ້ນກູບໍ່ທັນໄດ້ແບນ ກູຈັບກ້ອງໃສ່ ກູບໍ່ທັນໄດ້ແບນ ເຂົ້າໃຈບໍ່? ໄກ່ນີ້ແຫຼະ ມັນຍິງບໍ່ຖືກມັນນີ້ ໄກ່ກ້ອງບໍ່ທັນໄດ້ແບນ ຍັງວ່າປືນອັນໃສ່ກ້ອງໃໝ່ຍັງບໍ່ທັນແບນ. ຈະແມ່ນກູລືມ ຍັງວ່າແຫຼະ ໂອ້ ຄຶດບໍ່ສວດພໍດີ ບໍ່ຖືກ. ໂອ້ ໜ້າອີ່ຫຼີ ຕາຍແລ້ວ ສວຍແລ້ວບາດນີ້ ພີ່ນ້ອງເອີຍ. ບໍ່ພໍ 5 ນາທີນະ ມັນຈັດມາໃສ່. ເສຍແທ້ພີ່ນ້ອງເອີຍ ຜິດພາດ. ພຸ້ນ ບິນໄປທາງເຮົາມາພຸ້ນເລີຍ. ສວຍແລ້ວພີ່ນ້ອງເອີຍ ບ່າວເຫິງເຮັດຜິດພາດລະ. ຊື້ກ້ອງໃໝ່ພີ່ນ້ອງເອີຍ ນີ້ກ້ອງນີ້ ຕົວນີ້ໃໝ່ນີ້ ຈັບໃສ່ປືນຢູ່ເຮືອນລະເນາະ ຢູ່ກາງບ້ານລະບໍ່ໄດ້ຍິງພີ່ນ້ອງເອີຍ. ມາປ່າລະບ່າວເຫິງລະຖືມາເລີຍ ລະເອົາລູກປືນນຳບ່າວຕານັ້ນມາ ມາຍິງ ມາລະກໍມາຕໍ່ໄກ່ເລີຍ ວ່າພ້າວ ພ້າວ. ເພິ່ນລືມຄຶດວ່າຕົວເອງບໍ່ທັນໄດ້ແບນແມ່ປືນນີ້. ເສຍລະ ເສຍລະ ຜິດພາດລະພີ່ນ້ອງເອີຍ. ຫຼາຍເນາະ ພາດພີ່ນ້ອງເອີຍ. ໄກຫຍັງເດພີ່ນ້ອງຫັ້ນ ໄລຍະມານີ້ຈັກແມັດນີ້ ມາຮອດນີ້ ນີ້ເປັນປ່ອງຈິ້ມປິ້ມຢູ່ນີ້. ນີ້ມາເງາະມາຢືນຢູ່ນີ້ ມັນເປັນແປ້ນ ນີ້ຢືນຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ນີ້ໄກ່ກໍດີ ນີ້ ໂອ້ ຕາຍ ຜິດພາດໄດ໋ລູກເອີຍ ພໍ່ຍິງບໍ່ຖືກເອງ ພໍ່ຊົ່ວເອງນີ້ແຫຼະ. ໂອ້ ພີ່ນ້ອງເອີຍ ຄັນຢູ່ພຸ້ນແມ່ນສຽງໄກ່ໝູພີ່ນ້ອງ ຢູ່ເບື້ອງນະ. ໂອ້ຍ ພໍແລ້ວພີ່ນ້ອງ ພໍໝາກໄມ້ແລ້ວ ນີ້ພີ່ນ້ອງ ໝາກຫວດ ໝາກຫວດພູພີ່ນ້ອງເອີຍ ຄວາມແຊບບໍ່ໃຫ້ເວົ້ານີ້. ໂອ້ ນີ້ເດ້ພີ່ນ້ອງ. ພຸ້ນອີກກົກໜຶ່ງກໍບໍ່ເປັນພີ່ນ້ອງເອີຍ ກຳລັງເປັນດອກ. ນີ້ນະພີ່ນ້ອງເອີຍ ໝູກິນໝາກບົກໃນດ່ານ ຈຳກົ້ນຄັບ ມີແຕ່ຮອຍໝາຈອກພີ່ນ້ອງເອີຍ. ມີອີກພີ່ນ້ອງເອີຍ ມີຢູ່ ນີ້ພີ່ນ້ອງ ຫຼາຍ ໂອ້ ຫາງໃຫຍ່ມັນ ເຮັດຈັ່ງໃດ ມັນບໍ່ໄດ້. ຄ່ຳແລ້ວພີ່ນ້ອງເອີຍ ໝູແດງສອງຫັ້ງສາມຫັ້ງ ພໍດີຄ່ຳ ຄົບຈົນໂຕໂປ່ງໝົດ ນີ້ເດ້ ບໍ່ຢາກເຫັນປານໃດແລ້ວພີ່ນ້ອງເອີຍ ນີ້. ປຸງໄໝ? ໃສ່ຫຍັງ? ໝາກພິກປົ່ນບໍ່? ບໍ່ທັນໃສ່ຫຍັງບໍ່? ໄດ້ໃສ່ແຕ່ເກືອກັບ ໂອ້ຍ ປາແດກພໍບໍ່? ໂອ້ 50,000. EP ນີ້ກໍຂໍຈົບສ່ຳນີ້ໄປກ່ອນເນາະພີ່ນ້ອງເນາະ. ຝາກຕິດຕາມ EP 2 ໃຫ້ເດີ. ສຳລັບຄລິບບ່າວອຶ່ງສາຍຫຼ້າແນວທາງຄົນດົງເນາະ ຂໍຂອບໃຈ.